ຈົ້າໜ້າທີ່ຕຳຫຼວດ ປກສ ນະຄອນຫຼວງວຽງຈັນ ສາມາດຕິດຕາມຈັບຕົວຜູ້ເຄື່ອນໄຫວກໍ່ເຫດທຸບແວ່ນລົດໃຫຍ່ ແລ້ວເອົາຊັບສິນໄດ້ຄາເຮືອນພັກແຫ່ງໜຶ່ງ ເຂດບ້ານໂພນໂຮງ ເມືອງໂພນໂຮງ ແຂວງວຽງຈັນ ພ້ອມດ້ວຍຂອງກາງຫຼາຍລາຍການ, ເຊິ່ງຜູ້ຖືກຫາຊື່ວ່າ ທ້າວ ຄຳນາງ ຫຼື ອຸຍ ອາຍຸ 36 ປີ ຢູ່ບ້ານໜອງທ່າເໜືອ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ໂດຍຜູ້ກ່ຽວຮັບສາລະພາບວ່າ ໄດ້ກໍ່ເຫດທຸບແວ່ນລົດໃຫຍ່ຄົນດຽວມາແລ້ວ 25 ຄັ້ງ. ພັນໂທ ຈັນຫອມ ແກ້ວສຸລະໄຊ ຮອງຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ເປີດເຜີຍຄະດີດັ່ງກ່າວໃຫ້ຮູ້ໃນວັນທີ 19 ພະຈິກ 2019 ວ່າ ນັບແຕ່ມື້ມີເຫດການທຸບແວ່ນລົດຄັ້ງທຳອິດຢູ່ຕໍ່ໜ້າໂຮງໝໍວຽງຈັນຮ່າໂນ້ຍ ເຂດບ້ານຈອມມະນີໃຕ້ເປັນຕົ້ນມາ, ເຈົ້າໜ້າທີ່ ແລະ ທຸກພາກສ່ວນທີ່ກ່ຽວຂ້ອງ ໂດຍສະເພາະແມ່ນຫ້ອງຕຳຫຼວດ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຄື່ອນໄຫວ ກວດກາ ຕິດຕາມ ຊອກຫາເປົ້າໝາຍກໍ່ເຫດແຕ່ລະຄັ້ງ, ຈົນມາຮອດເດືອນກັນຍາ ພວກເຮົາຈຶ່ງສາມາດຮູ້ໄດ້ຊື່ ແລະ ບ້ານຢູ່ຂອງເປົ້າໝາຍຢ່າງລະອຽດ. ແຕ່ເປົ້າໝາຍດັ່ງກ່າວບໍ່ໄດ້ພັກອາໄສຢູ່ເຮືອນ, ໂດຍຜູ້ກ່ຽວແມ່ນໄດ້ໄປເຊົ່າເຮືອນພັກຫ້ອງແຖວຢູ່ບ່ອນອື່ນ ແລະ ໄດ້ປ່ຽນບ່ອນພັກຢູ່ຕະຫຼອດ ແລະ ສືບຕໍ່ເຄື່ອນໄຫວກໍ່ເຫດທຸບແວ່ນລົດໃຫຍ່ ເພື່ອສິ່ງຂອງທີ່ມີຄ່າຂອງປະຊາຊົນຢ່າງຕໍ່ເນື່ອງ. ຍ້ອນຄວາມເອົາໃຈໃສ່ຂອງເຈົ້າໜ້າທີ່ ຈຶ່ງສາມາດຮູ້ໄດ້ບ່ອນເປົ້າໝາຍໄປລີ້ຊ່ອນພັກເຊົາ. ດັ່ງນັ້ນ, ໃນວັນທີ 8 ພະຈິກ 2019 ເຈົ້າໜ້າທີ່ຈຶ່ງໄດ້ເຂົ້າຈັບກຸມເປົ້າໝາຍດັ່ງກ່າວໄດ້ຢູ່ທີ່ເຮືອນພັກແຫ່ງໜຶ່ງ ເຂດບ້ານໂພນໂຮງ ເມືອງໂພນໂຮງ ແຂວງວຽງຈັນ ພ້ອມດ້ວຍຂອງກາງ ປືນສັ້ນໜຶ່ງກະບອກ ພ້ອມດ້ວຍລູກປືນ 38 ລູກ, ເພັດຕັດແກ້ວໜຶ່ງອັນ, ຫົວທຽນທຸບແລ້ວຈຳນວນແປດຫົວ, ຄ້ອນຕີສອງອັນ, ສະຫວ່ານໄຟຟ້າໜຶ່ງອັນ, ເມີ້ນເຈຍໜຶ່ງອັນ, ໂທລະສັບມືຖືສາມເຄື່ອງ, ລົດຈັກຮອນດ້າເວບໄອໜຶ່ງຄັນ, ຢາບ້າຈຳນວນ 42 ເມັດ, ເງິນ 100 ລ້ານກີບ, ຄຳຮູບປະພັນ ແລະ ອື່ນໆ. ຜ່ານການສືບສວນສອບສວນ, ທ້າວ ອຸຍ ຮັບສາລະພາບວ່າ ໄດ້ເຄື່ອນໄຫວເລາະທຸບແວ່ນລົດຢູ່ນະຄອນຫຼວງວຽງຈັນ ມາຕັ້ງແຕ່ຕົ້ນເດືອນກໍລະກົດ 2019 ເປັນຕົ້ນມາ, ຈົນມາເຖິງປັດຈຸບັນລວມທັງໝົດ 25 ຄັ້ງ. ລົດທີ່ເປັນເປົ້າໝາຍສ່ວນຫຼາຍແມ່ນລົດທີ່ຈອດຢູ່ຕໍ່ໜ້າສຳນັກງານອົງການ, ຮ້ານອາຫານ, ຮ້ານກິນດື່ມ ແລະ ຈອດໄວ້ໃນຂອບເຂດເຮືອນຂອງປະຊາຊົນ, ໂດຍແນໃສ່ພາຫະນະທີ່ເປັນປະເພດລົດຫຼູຫຼາລາຄາສູງ, ເລກປ້າຍທະບຽນງາມ. ພິເສດຕ້ອງໄດ້ເບິ່ງວ່າມີກະເປົາປະໄວ້ໃນລົດ ຈຶ່ງລົງມືທຸບເອົາຊັບສິນ. ວິທີການທຸບແມ່ນໃຊ້ເພັດຕັດແກ້ວ ຂີດແວ່ນ ແລ້ວເອົາຄ້ອນຕີທຸບໃຫ້ແຕກ. ເຮັດໄດ້ໄລຍະໜຶ່ງ ຈຶ່ງໄດ້ຄົ້ນຄວ້າຫາວິທີໃໝ່ ໂດຍການເອົາສານເຄມີດຶກໃສ່ແວ່ນລົດຈົນແຕກ ແລ້ວເຂົ້າໄປເອົາຊັບສິນຕ່າງໆທີ່ຢູ່ພາຍໃນລົດ. ເມື່ອໄດ້ຊັບສິນມາແລ້ວກໍເອົາໄປຂາຍ ເພື່ອເອົາເງິນມາໃຊ້ຈ່າຍຫຼິ້ນກິນຟຸມເຟືອຍ ແລະ ມົ້ວສຸມຢາເສບຕິດ. ພັນໂທ ຈັນຫອມ ແກ້ວສຸລະໄຊ ກ່າວຕື່ມອີກວ່າ ຕໍ່ກັບຄະດີດັ່ງກ່າວ, ເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນຂະຫຍາຍຜົນ ເພື່ອຊອກຫາພັກພວກຮ່ວມຂະບວນການດຽວກັນມາດຳເນີນຄະດີຕາມລະບຽບກົດໝາຍຢ່າງເຂັ້ມງວດ. ດັ່ງນັ້ນຈຶ່ງຮຽກຮ້ອງມາຍັງພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ, ນັກທຸລະກິດ, ພະນັກງານທຸກພາກສ່ວນ, ຈົ່ງພ້ອມກັນມີສະຕິລະມັດລະວັງຕົວ, ປົກປັກຮັກສາຊັບສິນຂອງຕົນເອງ ເວລາຈອດລົດ ແລະ ອອກຈາກລົດ, ຄວນກວດກາຊັບສິນດັ່ງກ່າວເອົາອອກໄປນຳ, ຖ້າບໍ່ດັ່ງນັ້ນອາດຈະເກີດເຫດການທຸບແວ່ນເອົາຊັບ. ນັບແຕ່ເດືອນກໍລະກົດຫາເດືອນພະຈິກ 2019 ມີເຫດການທຸບແວ່ນລົດໃຫຍ່ຢູ່ນະຄອນຫຼວງວຽງຈັນ ເກີດຂຶ້ນທັງໝົດ 47 ຄັ້ງ, ມີລົດຖືກທຸບ 47 ຄັນ, ມີຜົນເສຍຫາຍປືນສັ້ນຈຳນວນຫ້າກະບອກ ພ້ອມດ້ວຍລູກກະສຸນ 29 ລູກ, ເງິນ 75 ລ້ານກວ່າກີບ, ເງິນບາດ 56,000 ກວ່າບາດ, ເງິນໂດລາ 13,000 ກວ່າໂດລາ, ເງິນຢວນ 3,000 ຢວນ, ຄຳຮູບປະພັນຈຳນວນ 10 ບາດ, ຄອມພິວເຕີໂນ້ດບຸກ 12 ເຄື່ອງ, ໂທລະສັບມືຖື 12 ເຄື່ອງ, ບັດ ATM, ບັດປະຈຳຕົວ, ເອກະສານ ແລະ ເຄື່ອງຂອງອື່ນໆອີກຈຳນວນໜຶ່ງ.